Luyện nói tiếng Việt mỗi ngày. ຝຶກເວົ້າພາສາຫວຽດໃນແຕ່ລະວັນ. Xin lỗi anh, em mải làm nên quên. Xin lỗi anh, em mải làm nên quên. Xin lỗi anh, em mải làm nên quên. ຂໍໂທດອ້າຍ, ນ້ອງເມົານຳເຮັດວຽກກໍເລີຍລືມ. ເຮົາມາເບິ່ງຄວາມໝາຍຂອງຄຳສັບໃນປະໂຫຍກທຳອິດກັນກ່ອນເນາະ, ເຊິ່ງມັນຈະມີສຽງຍົວໆ ສຽງແບບສຽງລົບກວນເນາະ, ບາງທີກໍຈະເປັນສຽງລົມ ສຽງແບບຄືຝົນຕົກນັ້ນເອງເນາະທຸກຄົນ. ມື້ນີ້ເປັນມື້ທີ່ພາຍຸເຂົ້າເນາະ, ມັນກໍເລີຍມີສຽງລົບກວນແດ່ເນາະ, ກໍຂໍອະໄພໃນຄວາມບໍ່ສະດວກນີ້ຫຼາຍໆເດີ້. ມາເບິ່ງຄຳວ່າ xin lỗi ກໍໝາຍເຖິງຂໍໂທດນັ້ນເອງເນາະ, ຫຼາຍໆຄົນກໍອາດຈະຄຸ້ນເຄີຍກັບຄຳນີ້ແລ້ວ. ບັດນີ້ມາເບິ່ງຄຳວ່າ mải, mải ໃນທີ່ນີ້ແມ່ນມົວເມົາ, ເມົາແຕ່ເຮັດນຳສິ່ງນັ້ນສິ່ງນີ້ ອີ່ຫຍັງຫັ້ນນະ, ແບບເຮັດໜ້າວຽກນັ້ນຊ້ຳໆ ແບບເຮັດເລື້ອຍໄປຫັ້ນນະ. ລະວັງມັນຈະອອກສຽງຜິດເນາະ, ບາງຄົນກໍອາດຈະອອກສຽງວ່າ mãi, ຄັນ mãi ໂຕນັ້ນຈະແມ່ນໝາຍເຖິງຕະຫຼອດໄປເນາະ. Mãi mãi ໂຕນັ້ນແມ່ນແບບຕະຫຼອດເນາະ, ແຕ່ວ່າ mải ໂຕນີ້ໝາຍເຖິງມົວເມົາເນາະ. Mải làm ກໍໝາຍເຖິງວ່າມົວເມົາເຮັດນຳວຽກ ເຮັດແຕ່ວຽກເນາະ. Nên ໝາຍເຖິງເລີຍ ກໍເລີຍເນາະ. ສ່ວນຄຳວ່າ quên ໝາຍເຖິງລືມເນາະ, ກໍຢ່າໄປຫຼົງອີກກັບຄຳສັບໜຶ່ງເນາະ ທີ່ວ່າຫຼາຍຄົນກໍຟັງເບິ່ງຄືຄ້າຍຄືກັນເນາະ, ຄຳວ່າ quen ອັນນີ້ແມ່ນ quen ໝາຍເຖິງລຶ້ງ ລຶ້ງເຄີຍ, ແຕ່ຄຳສັບທ້າຍປະໂຫຍກນີ້ອ່ານວ່າ quên ເນາະ, ສະຫຼະເອນເດີ້ທຸກຄົນ, ໃສ່ພະຍັນຊະນະຄວບ อู ເຂົ້າໄປ ອ່ານວ່າ quên ໝາຍເຖິງລືມນັ້ນເອງເນາະ. Theo anh thì chúng ta nên giữ khoảng cách. Theo anh thì chúng ta nên giữ khoảng cách. Theo anh thì chúng ta nên giữ khoảng cách. ອ້າຍວ່າພວກເຮົາຄວນຮັກສາໄລຍະຫ່າງ. ປະໂຫຍກນີ້ກໍຈະມີຄວາມໝາຍປະມານນີ້ເນາະ, ເຊິ່ງຄຳສັບກໍຈະມີຄຳວ່າ theo, theo ແມ່ນໝາຍເຖິງຕາມ ຫຼືວ່າສຳລັບເນາະ. ຕົວຢ່າງວ່າ theo anh ຫຼືວ່າ theo anh ອັນນີ້ກໍໝາຍຄວາມວ່າ ສຳລັບອ້າຍ ຫຼືວ່າຕາມອ້າຍວ່າ ອ້າຍຄິດວ່າ ຈະມີຄວາມໝາຍປະມານນັ້ນເດີ້. Chúng ta ໝາຍເຖິງພວກເຮົາເນາະ. Giữ, giữ ໂຕນີ້ມີຄວາມໝາຍວ່າຮັກສາເນາະ, ເຊິ່ງມັນກໍຈະອອກສຽງຄ້າຍຄືກັບຄຳວ່າ giữ ໂຕນີ້ຄືກັນເນາະ, ອອກສຽງຄ້າຍຄືກັນເລີຍ ຕ່າງແຕ່ວິທີນຳໃຊ້ເນາະ. Giữ ໂຕນັ້ນຈະມີຄວາມໝາຍວ່າ ຮຸນແຮງ ໂຫດຮ້າຍ, ແຕ່ giữ ໂຕນີ້ໝາຍເຖິງຮັກສາເນາະ. ສ່ວນຄຳວ່າ khoảng cách, khoảng cách ມີຄວາມໝາຍວ່າໄລຍະຫ່າງ. Đúng là cái loại. Đúng là cái loại. Đúng là cái loại. ຈັ່ງແມ່ນເນາະ. ປະໂຫຍກນີ້ກໍຈະຄ້າຍໆວ່າ ມີການໃຊ້ສຳນຽງ ໃຊ້ອາລົມໃນການເວົ້າເນາະ, ແລ້ວກະການສະແດງທັດສະນະ ລັກສະນະເນາະ, ສຽງທ່າທາງ ຈະເປັນໄປຕາມສິ່ງທີ່ເຮົາຕ້ອງການສື່ເນາະ, ເຊິ່ງມັນກະເປັນຄ້າຍໆຄຳຈົ່ມວ່າ ຫຼືວ່າຄຳອຸທານອອກໄປ. ອັນໃດທີ່ມັນແບບບໍ່ໄດ້ໃຈເຮົາເນາະ, ຕົວຢ່າງວ່າ ເຮັດວຽກອັນໜຶ່ງເນາະ ແບບມັນຄືແບບ ຈັ່ງແມ່ນເນາະ ຈັ່ງຊີ້ນະ, ແບບບອກຫຼາຍເທື່ອ ເຮັດຫຼາຍເທື່ອແລ້ວກໍແບບຍັງບໍ່ສຳເລັດ ຫຼືວ່າແບບເຮົາຮູ້ສຶກລຳຄານອີ່ສັງສິ່ງນັ້ນນະ, ກໍອາດຈະເວົ້າວ່າ Đúng là cái loại. ປະມານນີ້. ມາເບິ່ງຄຳສັບກັນເລີຍ. Đúng ໝາຍເຖິງຖືກ, ຫຼ້າ ມີຄວາມໝາຍວ່າ ເປັນ ຄື ແມ່ນເນາະ. ໄກຫຼາຍກໍແບບ ອັນປະເພດ ອັນຈັ່ງແນວແບບ ອັນຢ່າງນັ້ນຈັ່ງຊັ້ນ ອີ່ຫຍັງຈັ່ງຊີ້ເນາະ ແບບອັນປະເພດນັ້ນອີ່ສັງ ຈັ່ງແມ່ນແບບປະເພດຈັ່ງຊັ້ນອີ່ສັງ. ຄັນເຮົາຈະແປຕາມໂຕນະ ມັນຈະປະມານນັ້ນເນາະທຸກຄົນ ແຕ່ວ່າເຮົາຈະແປວ່າ ຈັ່ງແມ່ນເນາະ ຈັ່ງແມ່ນແບບ ອັນທີ່ເຮົາເວົ້າເຖິງນະ ມັນເປັນແບບເກົ່າຫັ້ນນະທຸກຄົນ. ມັນບໍ່ມີການແບບເປັນແນວອື່ນຈັ່ງຊີ້ນະ ມັນເປັນເຫດການຊ້ຳໆ ອັນເກົ່າຈັ່ງຊີ້ນະເນາະ. ເຮົາກໍອາດຈະອຸທອນໄປວ່າ ດຸມລະໄກຫຼາຍ ຈັ່ງແມ່ນເນາະ ແບບນີ້ນະ ມັນບໍ່ໄດ້ໃຈເຮົາເນາະ. ຄວາມໝາຍຈະປະມານນັ້ນເດີ. Nói đùa hả? Tôi nghiêm túc đấy. Nói đùa hả? Tôi nghiêm túc đấy. Nói đùa hả? Tôi nghiêm túc đấy. ເວົ້າຫຍອກຫວາ ຂ້ອຍຈິງຈັງໃດ໋. ຄວາມໝາຍຈະປະມານນັ້ນເນາະ. Nói ໝາຍເຖິງເວົ້າ ໂອ້ລົມ, đùa ໝາຍເຖິງຫຍອກເນາະ ຫຍອກງ່າຍແບບຫຍອກກັນ ເວົ້າຫຍອກກັນ ອີ່ຫຍັງຈັ່ງຊີ້ເນາະ. Nói đùa ໝາຍເຖິງເວົ້າຫຍອກ, hả ໂຕນີ້ກໍໝາຍເຖິງ ຫາ ບໍ ເນາະ ຫວາ ຈັ່ງຊີ້ເນາະ. ອາດຈະເປັນແບບແປວ່າ ເວົ້າຫຍອກບໍ ເວົ້າຫຍອກເນາະ ເປັນແບບຄຳຖາມຈັ່ງຊີ້ນະ ຫຼືວ່າຈະແປຕາມສິ່ງນ້ອຍແປກໍໄດ້ເນາະ ເວົ້າຫຍອກຫວາ. ຄັນເປັນສຳນຽງທີ່ແບບມີຄວາມແບບຈິງຈັງ ຫຼືວ່າຢາກຮ້າຍກໍແບບ ເວົ້າຫຍອກຫວາ ອີ່ຫຍັງຈັ່ງຊີ້ກໍໄດ້ເນາະ ເວົ້າ ຫຼືວ່າສື່ສານຕາມສຳນຽງຂອງເຮົາເລີຍເນາະ. Nghiêm túc ມີຄວາມໝາຍວ່າຈິງຈັງເດີ. ເຂົາເອີ້ນວ່າຈິງຈັງກັບສະຖານະການ ຫຼືວ່າເຫດການ ຄຳເວົ້າອີ່ຫຍັງຕ່າງໆນັ້ນເນາະ. Đấy ມັນຈະເປັນຄ້າຍໆຄຳແບບຢູ່ທ້າຍປະໂຫຍກເນາະ ກໍຈະມີຄວາມໝາຍວ່າໃດ ໃນພາສາທ້ອງຖິ່ນພື້ນບ້ານຂອງລາວເຮົາເນາະ. ທີ່ຈິງອອກສຽງວ່າໄດກໍໄດ້ ອອກສຽງວ່າເດີກໍໄດ້ເນາະ ເພາະວ່າແຕ່ລະພາກອອກສຽງບໍ່ຄືກັນ. ຄືຖ້າຈະອອກຖືກຫຼັກການຕາມພາສາກາງຈະອ່ານວ່າເດີ ອັນນີ້ແມ່ນສະຫຼະເອີຍເນາະ ເອີກັບອີສາຍແມ່ນສະຫຼະເອີຍ ປະສົມກັບເດີ ໂຕນີ້ ເດີເອີຍ ເດີຍ ຊັກ ເດີຍ ອ່ານວ່າເດີຍ. ແຕ່ວ່າບາງພາກ ຄືພາກກາງ ພາກໃຕ້ຈະອ່ານວ່າໄດເນາະ. Tôi nghiêm túc đấy. ສື່ສານແບບນີ້ເຂົາເຈົ້າກໍເຂົ້າໃຈເຊັ່ນກັນ. Vì bạn không có sự lựa chọn khác. Vì bạn không có sự lựa chọn khác. Vì bạn không có sự lựa chọn khác. ເພາະເຈົ້າບໍ່ມີທາງເລືອກອື່ນ. Vì ມີຄວາມໝາຍວ່າເພາະ ເພາະວ່າ ຍ້ອນວ່າ ດ້ວຍເຫດວ່າ ເຊິ່ງມັນກໍແປຫຼາຍໆຄວາມໝາຍເນາະ. ເຮົາຈະເຂົ້າໃຈຄວາມໝາຍໄດ້ງ່າຍ ກໍໃຫ້ແປເຂົ້າໃຈຕາມຄວາມໝາຍນັ້ນ. Không có ໝາຍເຖິງບໍ່ມີ. Sự lựa chọn ມີຄວາມໝາຍວ່າການເລືອກ ທາງເລືອກເນາະ. Khác ມີຄວາມໝາຍວ່າອື່ນ.